ນ້ອງ ບັ້ງໄຟຫຼາຍໃດ໋ ບັ້ງໄຟຫຼາຍໃດ໋ ມີແຕ່ບັ້ງໄຟໝື່ນ ບໍ່ມີຮອດບັ້ງໄຟແສນ. ຖືກຕ້ອງຕາມລະບຽບກົດໝາຍຂອງບ້ານເນາະ ພີ່ນ້ອງເນາະ ເພິ່ນໄດ້ວາງໄວ້ຈັ່ງຊັ້ນ ກະທ່ານກະຂໍຄວາມກະລຸນາເດີ ໂອ້ ຍ່າງເບິ່ງຮ້ານຕ່າງໆສາກ່ອນ ຈັ່ງເລາະໄປເບິ່ງບັ້ງໄຟ. ຄົນມາຂາຍເຄື່ອງກໍບໍ່ຫຼາຍປານໃດ. ລົດນີ້ແຫຼະມັນຫຼາຍແທ້. ຄະນະກຳມະການບັ້ງໄຟເພິ່ນ. ບັ້ງໄຟກໍຈັກຊິໄດ້ເບິ່ງໄດ້ສ່ຳໃດ ຝົນກໍຕົກ ກໍຕົກແຮງອີ່ຫຼີນີ້ກໍບໍ່ໄດ້ເບິ່ງດອກ. ຝົນກຳລັງມາ ບັກຫຼາຍໆ ເບິ່ງລົດ. ບັນຍາກາດບໍ່ຈູດບັ້ງໄຟ ຄັກຢູ່ ຢູ່ທົ່ງນາ. ສະຖານທີ່ຈອດບັ້ງໄຟ ຮ້ານບັ້ງໄຟກໍຮ້ານຕ່ຳໆ ແຕ່ກໍຍັງໄຄວ່າມັນຢູ່ບໍ່ແປນ ຢູ່ທົ່ງນາ. ມາທົ່ງນາເລີຍ ລົງມານັ່ງຢູ່ໄຮ່ນາພີ້ ເບິ່ງບັ້ງໄຟ. ຝົນຕົກແຍ່ໆຢູ່ ກຳລັງຈູດບັ້ງນ້ອຍ. ໄຮ່ນາກໍປຽກຊຸ່ມ ແຕ່ຍັງບໍ່ທັນເປັນຂີ້ຕົມດອກ. ຕອດ ບັ້ງຕະບິດ ຊ່ອຍມອດ ເປັນບັ້ງໄຟນ້ອຍ. ຂຶ້ນອີກບັ້ງຕໍ່ໄປ ບັ້ງທີສອງເນາະ ກໍເປັນບັ້ງນ້ອຍຢູ່. ອີກສອງບັ້ງ. ຈູດບໍ່ໄໝ້ລະ. ນເກັບພາບມາຫຼິ້ນບຸນພະເວດ ກໍຄືບຸນບັ້ງໄຟຢູ່ບ້ານທ່າສະໂນ ກະຈົບເທົ່ານີ້ເນາະ ຝົນກໍຕົກແດ່ ຂໍຂອບໃຈຫຼາຍທີ່ຕິດຕາມຮັບຊົມ ແລະ ຮັບຟັງ. ພົບກັນໃໝ່ໃນຄລິບໜ້າ ແລະ ຄລິບຕໍ່ໆໄປເດີເພື່ອນໆ.